ເທຣດເສຍ ເທຣດຕິດລົບໄປແລ້ວຢາກເອົາຄືນຕະຫຼາດ. ອັນນີ້ເປັນພຶດຕິກຳຫຼັງຈາກທີ່ເຮົາເທຣດເສຍ ເທຣດຕິດລົບໄປ. ພາສາອັງກິດເອີ້ນວ່າ revenge trading ຫຼືວ່າການຢາກແກ້ແຄ້ນຕະຫຼາດຫັ້ນແຫຼະເນາະ. ເພາະວ່າເຮົາເທຣດເສຍ ເທຣດຕິດລົບໄປແລ້ວເດ້. ຂ້ອຍເຊື່ອໂລດເນາະ ຫຼາຍໆຄົນນີ້ມີພຶດຕິກຳນີ້ ເສຍດາຍ ຢາກໄດ້ເງິນຄືນວ່າຊັ້ນຊະເນາະ. ໃນເມື່ອເຮົາເທຣດເສຍໄປແລ້ວ ແນ່ນອນແຫຼະ ເລີ່ມລະ ເລີ່ມຄວບຄຸມອາລົມຂອງຕົວເອງບໍ່ໄດ້ລະ ຢາກເອົາຄືນລະ. ເສຍດາຍກຳໄລທີ່ເຮົາເທຣດມາ ເສຍດາຍຕົ້ນທຶນທີ່ເສຍໄປເນາະ. ແລະ ບາດນີ້ນີ້ເຮັດໃຫ້ເຮົານີ້ເພີ່ມເງິນຂຶ້ນໄດ໋. ຍົກຕົວຢ່າງ ເຮົາເທຣດຕິດລົບໄປ 50 ຫຼຽນ ເຮົາຈະເພີ່ມເປັນ 100 ເລີຍ ເພື່ອທີ່ຈະເອົາຕົ້ນທຶນ ເອົາກຳໄລຫັ້ນໃຫ້ກັບມາໄດ້ແບບໄວວາເນາະ. ຈາກ 100 ເສຍອີກ ເພີ່ມເປັນ 200 ຈາກ 200 ເພີ່ມເປັນ 400 ເພື່ອທີ່ຈະໃຫ້ມັນໄດ້ກັບຄືນມາ. ແລະ ສຸດທ້າຍ ແຮ່ງເສຍ ແຮ່ງຕິດລົບຕື່ມ. ໂຕນີ້ທຸກຄົນເນາະ ຂ້ອຍຢາກທີ່ຈະເຕືອນທຸກຄົນເລີຍ ຖ້າວ່າໃຜທີ່ເທຣດຕິດລົບແລ້ວມີພຶດຕິກຳແບບນີ້ ບໍ່ແນະນຳໃຫ້ເຮັດເດັດຂາດເນາະ ເປັນອີ່ຫຍັງທີ່ອັນຕະລາຍຫຼາຍເນາະ. ຖ້າວ່າເຮົາເກີດການຢາກເອົາຄືນຕະຫຼາດເນາະ ຢາກແກ້ແຄ້ນຕະຫຼາດນີ້ ເຮົາຈະເພີ່ມອໍເດີໃຫຍ່ ເຮົາຈະເທຣດຕາມອາລົມ ບໍ່ເທຣດຕາມແຜນ ບໍ່ເຂົ້າຕາມເທັກນິກຂອງຕົນເອງ ໃສ່ອາລົມເຂົ້າສູ່ຢ່າງດຽວ ເລີ່ມຫງຸດຫງິດເນາະ ເລີ່ມທີ່ຈະໜ້າມືດຕາມົວລະ ເທຣດຢ່າງດຽວເນາະ. ໂຕນີ້ນີ້ ຂ້ອຍເຊື່ອໂລດເນາະ ຫຼາຍໆຄົນກໍເຄີຍເປັນ ສຳລັບຄົນທີ່ບໍ່ສາມາດຄວບຄຸມອາລົມຂອງຕົວເອງໄດ້ ຫຼືວ່າຄົນທີ່ເທຣດໃໝ່ໆ. ຄົນທີ່ເປັນເດເທຣດມັກທີ່ຈະເປັນແບບນີ້ ເພາະວ່າເທຣດຫຼາຍ ເທຣດທຸກມື້ເນາະ. ຖ້າงั้ນແລ້ວຕ້ອງຫັກຫ້າມໃຈຕົນເອງເນາະ. ວິທີແກ້ກະມີຄືກັນເນາະ ແຕ່ຂຶ້ນຢູ່ກັບແຕ່ລະຄົນແດ່ເນາະ. ຫຼັກໆເນາະ ໃຫ້ເຮົາພັກກ່ອນ ສະຫງົບຈິດສະຫງົບໃຈຂອງຕົວເອງໃຫ້ໄດ້. ຫຼັງຈາກທີ່ເທຣດເສຍ ເທຣດຕິດລົບໄປແລ້ວ ຢ່າໃຫ້ຕະຫຼາດມັນຄອບງຳ ຢ່າໃຫ້ອາລົມມັນຄອບງຳວ່າຊັ້ນຊະ. ຕະຫຼາດບໍ່ຄອບງຳເຮົາດອກ ແຕ່ອາລົມຂອງຕົວເອງນີ້ເນາະ ສຳຄັນຫຼາຍເນາະ. ຂ້ອຍເຊື່ອໂລດເນາະ ຖ້າວ່າໃຜທີ່ເທຣດໄປແລ້ວບໍ່ຢາກໄດ້ເງິນຄືນນີ້ ແທບທີ່ຈະບໍ່ມີເນາະ ເທຣດເສຍ ເທຣດຕິດລົບໄປແລ້ວ ແຕ່ລະຄົນຢາກໄດ້ເງິນຄືນໝົດ ແມ່ນບໍ່? ແຕ່ມັນຄືຫາຍະນະມາເຢືອນເລີຍໃດ໋ ຖ້າເຮັດແບບນີ້ເນາະ ຖ້າຢາກແກ້ແຄ້ນຕະຫຼາດແບບໄວວານີ້ ໂຕນີ້ນີ້ ໂອ້ ບໍ່ຢາກແນະນຳເລີຍທຸກຄົນເນາະ. ໃຜທີ່ເປັນ ຕ້ອງໄດ້ປັບປ່ຽນຕົວເອງແທ້ໆເນາະ ເພາະວ່າຖ້າສົມມຸດວ່າເນາະ ເຮົານີ້ສາມາດທີ່ຈະຢຸດໄດ້ ປັບປ່ຽນຕົວເອງໄດ້ເນາະ ໃຫ້ປ່ຽນແນວຄິດແບບນີ້ ຄືໃນກໍລະນີທີ່ເຮົາເສຍໄປເນາະ ໃຫ້ເຮົາຢຸດກັບມາທົບທວນຕົວເອງວ່າເຮົາເສຍໄປຍ້ອນຫຍັງ ສາເຫດມັນເປັນແບບໃດ ເຮົາໃຊ້ເທັກນິກໃດມັນຄືເສຍ ເອົາມາໂນດເກັບກຳ ໂນດເກັບກຳ ຫາວິທີແກ້ເນາະ ເບິ່ງວ່າເງິນທີ່ເສຍໄປຫັ້ນເນາະ ມັນເປັນການຈ່າຍຄ່າຄອດຮຽນ ຈ່າຍຄ່າຮຽນວ່າຊັ້ນຊະເນາະ. ຍົກຕົວຢ່າງເນາະ ກວ່າທີ່ເຮົາຈະຮຽນໜັງສືເນາະ ອ່ານອອກຂຽນໄດ້ ຈົນສາມາດທີ່ຈະແຕ່ງບົດເລື່ອງຫຍັງໄດ້ ໃຊ້ເວລາຫຼາຍປີ ຕັ້ງແຕ່ອະນຸບານ ປະຖົມ ຈົນຮອດມັດທະຍົມເນາະ. ກວ່າເຮົາຈະຮຽນຈົບກໍບໍ່ທຳມະດາ ໃຊ້ເວລາຫຼາຍປີ. ຄືການເທຣດຄືກັນ ຢ່າຄິດແຕ່ວ່າ ຊິເຂົ້າມາລະ ຊິໄດ້ຈາກມັນຢ່າງດຽວ ບໍ່ແມ່ນເນາະ. ໃນເມື່ອເຮົາເສຍໄປແລ້ວ ຄິດຊະວ່າເປັນການຈ່າຍຄ່າຮຽນເນາະ ເອົາມັນມາເປັນບົດຮຽນ ແລະ ຢ່າເຮັດແບບເກົ່າເນາະ. ຢ່າຟ້າວ ຢ່າແກ້ແຄ້ນມື້ນີ້ເນາະ ໃຫ້ສຶກສາຫາຄວາມຮູ້ ໃຫ້ຕົວເອງມີຄວາມຮູ້ດີໆ ມີເທັກນິກດີໆ ແຜນການດີໆ ຈັ່ງຄ່ອຍເຂົ້າໄປເທຣດໃໝ່ເນາະ. ຫຼັງຈາກນັ້ນເຮົາກໍຄ່ອຍເທຣດເກັບເອົາ ເກັບເອົາເທື່ອລະໜ້ອຍ ເທື່ອລະໜ້ອຍເນາະ. ເບິ່ງການເທຣດນີ້ກະເປັນເປົ້າໝາຍການລົງທຶນແບບໄລຍະຍາວ ມັນຈະເປັນການດີ ເກັບກຳໄລ 5% 10% ຂອງຕົ້ນທຶນ ໃຫ້ເກັບມື້ລະໜ້ອຍເນາະ ບວກໆໆກັນໄປ ຜ່ານໄປອາທິດໜຶ່ງ ເດືອນໜຶ່ງ 2 ເດືອນ 3 ເດືອນ ທຸກຄົນຈະເຫັນດອກເງິນກ້ອນໃຫຍ່ເນາະ. ຫຼັງຈາກທີ່ເຮົາຕິດລົບໄປເທື່ອກ່ອນເນາະ ຖ້າເຮົາໄດ້ກຳໄລມາທຸກມື້ ທຸກມື້ ທຸກມື້ ສຸດທ້າຍມັນກໍຍັງຊິກັບມາບວກ ເຮົາກໍຍັງຊິໄດ້ຕົ້ນທຶນຄືນ ຍັງຊິໄດ້ກຳໄລກັບຄືນມາ ແລະ ຫຼັງຈາກນັ້ນນະ ມັນຈະເຫັນເມັດເງິນຂຶ້ນມາເລື້ອຍໆເນາະ. ຖ້າงั้ນຕ້ອງຫາວິທີແກ້ດ່ວນ ຖ້າໃຜທີ່ຢາກແກ້ແຄ້ນຕະຫຼາດເນາະ Revenge Trading ຖ້າໃຜທີ່ຢູ່ໃນພຶດຕິກຳແບບນີ້ ຕ້ອງຫາວິທີແກ້ດ່ວນເນາະ. ເຮັດຈັ່ງໃດກໍໄດ້ເນາະ ປັບປ່ຽນແນວຄິດຂອງຕົວເອງເນາະ. ເຮົາຄິດແບບໃດລະ? ຢາກແກ້ແຄ້ນ ການແກ້ແຄ້ນມັນດີບໍ່? ມັນບໍ່ດີ ເຮົາກໍບໍ່ເຮັດເນາະ. ຖ້າงั้ນຕ້ອງໄດ້ປັບເດ້ທຸກຄົນເດີ. ຖ້າວ່າຢາກຢູ່ລອດໃນວົງການນີ້ເນາະ ຂ້ອຍກະໝົດພື້ນລະເນາະ ຢາກແນະນຳ ຢາກທີ່ຈະອອກມາເຕືອນໃຫ້ກັບທຸກຄົນເນາະ. ຖ້າວ່າເປັນແບບນີ້ມັນບໍ່ໂອເຄປານໃດເນາະ ເພາະວ່າຊ່ວງແລກໆ ຂ້ອຍເອງກໍເຄີຍເປັນເນາະ. ຂ້ອຍກໍຢູ່ໃນວົງການນີ້ມາ 4-5 ປີແລ້ວເນາະ ກະລົ້ມລຸກຄຸກຄານມາຫຼາຍເນາະ ລອງຜິດລອງຖືກ ເຈັບໂຕມາຫຼາຍວ່າຊັ້ນຊະ ກໍເລີຍຢາກມາເຕືອນທຸກຄົນ ບໍ່ຢາກໃຫ້ທຸກຄົນເປັນແບບນັ້ນເນາະ. ສຳລັບໃຜທີ່ຢາກສຶກສາລົງເລິກເນາະ ກ່ຽວກັບທາງດ້ານນີ້ແທ້ໆເນາະ ຂ້ອຍກໍມີກຸ່ມໃຫ້ເຂົ້າມາຮ່ວມສຶກສາໄດ້ຟຣີເນາະ ສຳລັບໂຕນີ້. ແຕ່ກໍຢ້ຳເນາະ ທຸກໆການລົງທຶນມີຄວາມສ່ຽງເນາະ. ຂ້ອຍເອງບໍ່ໄດ້ມາແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາລົງທຶນ ເຂົ້າມາເທຣດຕາມເນາະ. ເຖິງແມ່ນວ່າຂ້ອຍເອງສາມາດທີ່ຈະເທຣດແລ້ວຢູ່ລອດເນາະ ສາມາດຫາເງິນໄດ້ ແຕ່ກໍບໍ່ຮູ້ວ່າຈະຢູ່ລອດໄປຮອດຈັກປີ 10 ປີ 20 ປີ ຈະຮອດບໍ່ເນາະ. ເພາະວ່າອະນາຄົດບໍ່ມີໃຜຮູ້ເນາະ ເພາະວ່າວົງການນີ້ກໍຄວາມສ່ຽງສູງ ເຮົາອາດຈະໄປສະດຸດມື້ໃດກໍໄດ້ເນາະ ໃນມື້ໜຶ່ງ ບໍ່ມີໃຜຮູ້ອະນາຄົດເນາະ. ແຕ່ວ່າໃນປັດຈຸບັນເຮົາກໍເຮັດໃຫ້ມັນເຕັມທີ່ເນາະ. ໂອເຄ ທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ສຶກສາຫາຄວາມຮູ້ດີໆ ປັບປ່ຽນພັດທະນາການເທຣດເນາະ ຝີມືການເທຣດຂອງເຮົາໄປພ້ອມໆກັນເນາະ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນ.